ບໍ່ມານະ ເຈົ້າໄປນຳເອົາໂລດເດີ. ດຽວເຮົາຊິເອົາວິນໄວ້ໃຫ້. ຮະ? ເຮືອນລຸ່ມເພິ່ນບໍ່? ແມ່ນ ມີໝ່ອງດຽວຫັ້ນລະ. ສະບາຍທັງໝົດ FC ປ້າລຸງ FC ຮັກແພງ ແລະ ທັງແມ່ແກ້ວກັບເອື້ອຍເຈນຮັກແພງ. ນີ້ ເວົ້າເຮົາຊິຄົນໃນບ້ານ ກໍຄົນໃນບ້ານເຮົາເວົ້າ ເຈົ້າໂງ່. ຄັກໆໆໆ. ພີ່ນ້ອງເນາະ ມາຕິດຕາມເບິ່ງນຳກັນອີກ ມື້ທີສອງ ເປັນເວລາກະຊິເຂົ້າ 11 ໂມງແລ້ວໃນຕອນນີ້ພີ່ນ້ອງເນາະ. ພົບເຈີກັນກະສາຍໆແດ່ມື້ນີ້ພີ່ນ້ອງເນາະ ເພາະວ່າໂທລະສັບສາກແບັດບໍ່ເຂົ້າພີ່ນ້ອງເອີຍເນາະ. ໃນຊ່ອງທີ່ເຮົາຖ່າຍທຳ ຕູດມັນບໍ່ດີພີ່ນ້ອງເອີຍ ຄັນຊິເວົ້າກະ ກໍເລີຍລໍໃຫ້ເວລາສາກແບັດເຂົ້າແລ້ວຈັ່ງຊິໄດ້ມາຖ່າຍທຳພີ່ນ້ອງເນາະ. ໂທລະສັບເປັນຄືແຕ່ເກົ່າແຫຼະພີ່ນ້ອງເອີຍເນາະ. ໂອ້ ເນາະ ເອົາ ສະບາຍດີເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ. ພົບເຈີກັນອີກຄືເກົ່າຄືເດີມເນາະ ມາຕິດຕາມເບິ່ງນຳກັນອີກ ສຳລັບທາງຫ້ອງຄົວຂອງທາງນ້ອງອອນເນາະພີ່ນ້ອງເນາະ. ກໍຖືວ່າເລີ່ມເປັນຮູບເປັນຮ່າງແລ້ວພີ່ນ້ອງເອີຍ ກຳລັງຊິໃສ່ຂ້າວ ກຳລັງຊິຕັດໃສ່ຂ້າວ ຂີ້ງົວນີ້ໃສ່ຮຽບຮ້ອຍແລ້ວ. ໃຫຍ່ດີເນາະ ທຸ່ມຢູ່. ເອົາແຫຼະພີ່ນ້ອງເນາະ ຫາກໍມາແຕ່ອັນນ່າ ໄປສັ່ງສັງກະສີພີ່ນ້ອງເນາະ ເພາະວ່າຈະແລ້ວແລ້ວ ສັງກະສີສັ່ງມາແລ້ວພີ່ນ້ອງ ກະເບິດໄປ 2,600,000 ກີບ ບວກທັງຕະປອກຕະປູ ປະມານຊ່ວງທ່ຽງໆນີ້ແຫຼະ ເຂົາເຈົ້າຊິມາສົ່ງພີ່ນ້ອງເນາະ. ຖ້າວ່າເຂົາເຈົ້າມາບໍ່ຮອດຈອດບໍ່ເຖິງ ກະດຽວຊິໃຫ້ທາງຊ່າງເຮົາໄປນຳຢູ່ນີ້ແຫຼະພີ່ນ້ອງ ເຂົາເຈົ້າຮູ້ກັນຢູ່ເນາະພີ່ນ້ອງເນາະ. ເສັ້ນທີ່ເອົານີ້ຂຶ້ນມາຢຽບອີກນະ. ນີ້ຫາໄມ້ຕົວນີ້ບໍ່? ເປັນຈັ່ງໃດເນາະ ໄມ້ເຮົາພໍຢູ່ບໍ່? ຂ້ອຍຊິຢຽບ ຂ້ອຍນີ້ນະ ໄປສະບາຍນີ້ນະ. ພໍຢູ່ບໍ່ໄມ້? ເອົາດວງງານນຳລະຫະ. ຫຶ? ພໍຢູ່ບໍ່ໄມ້ຂ້າວ? ໄມ້ເສັ້ນໃສ່ນີ້ໄດ້. ອັນນ່າ ອັນຕະປູເຈົ້າໄປເອົາມາແລ້ວບໍ່? ເອົາແລ້ວ ຕະປູບໍ່? ໃຊ້ບິນໄດ້ເອົາມາໃຫ້ເຮົາ. ໂອ້ ເລີຍ ເຂົາຂຽນປະ ຢູ່ພຸ້ນບໍ່? ອໍ ດຽວເຮົາຊິໄປຈ່າຍຢູ່ພຸ້ນຊະເນາະ. ຖືວ່າເທຄົງເທຄານຮຽບຮ້ອຍແລ້ວ. ເອົາ ທາງນ້ອງອອນ ເປັນນີ້ໃດເນາະ? ເລີ່ມແລ້ວເນາະ. ໄມ້ຂາວພໍບໍ່ເນາະ ນີ້ພີ່ນ້ອງ. ເອົາ ນ້ອງອອນ ໃຫ້ຊ່າງເຮົານະ ເອົາໃຫ້ ນັ້ນແຫຼະ ເພີ່ມພະລັງ ກະທິງແດງ ເອົາໃຫ້ລາວໂລດ ໄປໃຫ້ລາວໂລດ. ເອົາ ເພີ່ມພະລັງກ່ອນພໍ່ເດີ. ເອົາຕອນເຢັນໆຫັ້ນລະ. ເຂົ້າເຮົາພໍຢູ່ດອກເນາະ. ພໍ ພໍ. ອໍ ໂອເຄ. ເອົາເດ້ ເບິ່ງເດີ ເບິ່ງເດີເນາະ ບໍ່ປະໝາດເດ້. ອໍ ພີ່ນ້ອງເອີຍ ທົມຢູ່ນີ້ ໂພດແລ້ວນີ້. ນີ້ບໍ່ຕາມັນຊິມີ ໄງ ຈິກຕະປູໃສ່. ອ້າວ ໄປໂມະໃສ່. ອ້າວ ແປ້ນອັນນີ້ ພໍດີແລ້ວ ຕອກຂ້າວແລ້ວ ແລ້ວກະສັງກະສີມາກໍແມ່ນໃສ່ເລີຍເນາະ. ເອົາແປ້ນ ເດັດໄມ້ ເດັດໂຕນັ້ນ ເດັດໂຕນັ້ນ. ຫັກແລ້ວ ຫັກແລ້ວ ແມ່ນແທ້ ແມ່ໂມະໃສ່ເນາະ. ເທຂຶ້ນ ເທນີ້ພີ່ນ້ອງເອີຍ. ສ່ຳນີ້ເນາະ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່ ທາງຊ່າງເຮົາ? ຍັງບໍ່ທັນໄດ້ກິນເຂົ້າບໍ່? ເຮັດແກງປາ. ເຮັດແກງປາ. ໂອ້ ເຮັດກ່ອນ. ໂອ້ ແจ๋ວ ແจ๋ວ. ຫຶ? ຍັງລອຢູ່ເຮັດ. ເອົາ ເຮັດວຽກກ່ອນ ແລ້ວຈັກໜ້ອຍຈັ່ງກິນ. ກໍພໍດີແລ້ວ ຕອນນີ້ກໍຫາກໍ 10 ໂມງ 11 ໂມງ ທ່ຽງກໍກິນເຂົ້າເນາະ ພັກທ່ຽງພໍດີແລ້ວ. ຕະປູຕົວນັ້ນຢູ່ໃສກ່ອນ ນ້ອງອອນ? ຕະປູຕອກຕົວນັ້ນເກັບໄວ້ຢູ່ບໍ່? ຕະປູຕອກທີ່ວ່າເຫຼືອຈາກຕົວນີ້ໄດ໋. ຕະປູໝວກເດ້ ຂາວໆເດ້ ຕະປູສີຂາວຫັ້ນເດ້ ເຫຼືອຍັງຢູ່ລະວ່າບໍ່? ເປັນມື້ທີສອງ ກຳລັງເຂົ້າຊິຍົວເຂົ້າຂາວ ແລ້ວກໍໄລ່ຕັດພີ່ນ້ອງ. ເຖິງເລີຍ ນີ້ແຫຼະພີ່ນ້ອງເນາະ ກະຊິ ຫີນບລັອກເຮົານີ້ຊິກໍ່ຂຶ້ນປະມານຈັກກ້ອນເດ້ເນາະ? ເພິ່ນໄດ້ຢາກມີແທ້ແຫຼະ. ກໍ່ຂຶ້ນປະມານເຄິ່ງໜຶ່ງບໍ່? ເຄິ່ງທົບເຄິ່ງບໍ່? ກໍຈັ່ງໃສ່ໄມ້ລະແນງ. ຄົນ 11 ປີປາຍ ມັນໃຫຍ່ສ່ຳຄົນ 15 ປີກໍໂຕໄປ. ເວົ້າແລ້ວ ເຮົາສີດຢາເປັນແລ້ວ ອາບນ້ຳເຮົາກໍເປັນແລ້ວ ໜຶ້ງເຂົ້າກໍເປັນແລ້ວ. ເຮົາຈະໄດ້ຄູ ຄັນວ່າສັງກະສີນັ້ນ ຄັນວ່າຍັງປະມານຊ່ວງທ່ຽງ ຫຼືວ່າຄັນວ່າຍັງບໍ່ມານະ ເຈົ້າໄປນຳເອົາໂລດເດີ. ເອົາ ດຽວເຮົາຊິເອົາວິນໄວ້ໃຫ້. ເຮືອນຫຼັງໃດ? ຮະ? ເຮືອນລຸ່ມຫັ້ນບໍ່? ແມ່ນ ມີໝ່ອງດຽວຫັ້ນລະ. ເອົາ ຄັນວ່າເຂົາເຈົ້າຍັງບໍ່ທັນໄດ້ມາສົ່ງຫັ້ນນະ ແຕ່ວ່າເຮົາບອກວ່າໃຫ້ມານີ້ແລ້ວ. ຢ້ານວ່າເຜື່ອຢ້ານຊຸມເຈົ້າແລ້ວວຽກໂຕນີ້ ດຽວອັນຂີ່ລົດຈັກໄປນຳມັນກໍຈະໄດ້ນະ. ສັງກະສີບໍ່? ສັງກະສີ. ເຮົາຈ່າຍເງິນຮຽບຮ້ອຍແລ້ວ ອັນເກັບບິນໄວ້ໃຫ້ເຮົານີ້ເດີ. ບັດຂີ່ລົດຈັກໄປແລ້ວກໍເອົາບິນໃຫ້ເຂົາເຈົ້າ ແລ້ວເຂົາເຈົ້າຊິ ອັນ ພາເຂົາເຈົ້າມາສົ່ງພີ້. ຢູ່ພຸ້ນບໍ່ໄດ້ຕໍ່ບໍ່? ເຫັນວ່າມັນຊິໄດ້ຕໍ່ວຽກເລີຍພີ່ນ້ອງເນາະ. ມາ ຄົນຕີກັບຕະປູມາເຮົາມາ. ໃຊ່ແກງປານ້ອງອອນ? ເທິງນີ້ບໍ່ແກງປານະ? ແກງປາຢູ່ໃສແກງປານະ? ຮະ? ເອົ້າ ໂອ້ ໃສນະ ໄປເບິ່ງຢູ່ຫະ. ໂອ້ ແກງປາຊ່ອນບໍ່? ແກງປາຫຍັງ? ປາທູເດ້ນ້ອງຊື້. ເຜັດ ເຮົາເຮັດແຕ່ເຊົ້ານີ້ ເຮັດແກງແລ້ວກໍເອົາ ໄປຊື້ຢູ່ໃສກໍ? ຊື້ຢູ່ຕະຫຼາດນີ້. ຊື້ຢູ່ບ້ານດົງນີ້ບໍ່? ໂດຍ. ເນາະ. ທາງອັນນັ້ນເດ້ຊະ ນ້ອງອອນ ເປັນຈັ່ງໃດຊະ ທາງຜົວເຈົ້າ ຕອນນີ້ບໍ່ໄດ້ຕິດຕໍ່ມາບໍ່? ບໍ່ໄດ້ຖາມຂ່າວໆວ່າເປັນຈັ່ງໃດ? ຜົວເຮົາ ລາວໂທ ເພິ່ນໂທມາຫາຢູ່ບໍ່? ໂດຍ. ເປັນຈັ່ງໃດແດ່ ສຸຂະພາບຮ່າງກາຍ? ຜົວເຮົາບໍ່ສະບາຍ. ຮະ? ຜົວເຮົາວ່າບໍ່ສະບາຍ. ບໍ່ສະບາຍອີກແລ້ວ? ໂດຍ. ອ້າວ. ລາວໂທມື້ເຮົາໄປຂາຍໜໍ່ໄມ້ຢູ່ຫວຽດນັ້ນ ລາວໂທຫາ. ອໍ. ໂທ ລາວເວົ້າໃສ່ເຮົາວ່າ ບອກພໍ່ ລາວວ່າບອກພໍ່ແດ່ ເຮົາຢາກອອກມາ ໃຫ້ໄຖ່ຄືນຜົວເຮົາ. ເຮົາເວົ້າໃສ່ຜົວ ອົດເອົາລະ ພໍ່ກໍບໍ່ມີເງິນຄືກັນ ພໍ່ເຖົ້າແລ້ວ ເຮົາກໍເປັນເມຍນີ້ຈັກຊິຫາຢູ່ໃສ ມີແຕ່ເຮົາໄປຫາໜໍ່ໄມ້ຂາຍ. ແລ້ວຜົວເຮົາຂໍນຳເຮົາເງິນ 200,000. ມັນຍັງຝາກໄວ້ໃຫ້ຊັ້ນບໍ່? ຍັງບໍ່ໄດ້ຝາກ. ເອົ້າ ຜົວເຮົາວ່າຂໍແດ່ 200,000 ຢາກຊື້ຢາ. ເຮົາວ່າບໍ່ມີເງິນ ເຮົາໄປຂາຍໜໍ່ໄມ້ລະດຽວນີ້ ເຮົາວ່າ. ແຕ່ວ່າຜົວເຮົາວ່າໂອນໃຫ້ເຮົາແດ່ 200,000 ເຮົາວ່າບໍ່ມີ. ຂໍແດ່ ຜົວເຮົາວ່າ ກໍເຮົານ້ຳຕາໄຫຼເລີຍ. ແບບເຮົາບໍ່ມີກໍຜົວຂໍຕະຫຼອດເດ້ ເຮົາກໍເປັນຫ່ວງຢູ່ ຢາກໃຫ້ຢູ່ ແຕ່ຈັກຊິຫາຫຍັງ ມີແຕ່ຫາໜໍ່ໄມ້ຂາຍ ກໍຊື້ໃຫ້ລູກຂະໜົມກິນ. ນ້ອງເວົ້າຫຼາຍ ນ້ອງຢາກໄຫ້. ເລື່ອງນີ້ນ້ອງບໍ່ຢາກເວົ້າຫຼາຍລະ. ປາກ່ອນ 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 ຊິປ້ອນໃຫ້ ຊິປ້ອນໃໝ່ ບໍ່ຢາກ. ຜົວເຮົາກໍຂໍໂທດເຮົາຫຼາຍໆ ເມຍເອີຍ ຂໍໂທດຂໍອະໄພຫຼາຍໆ ເທື່ອໜ້າອອກເທື່ອໜ້າເຮົາຊິຫາເງິນຈ່າຍຄືນ ຜົວເຮົາບອກ. ຈ່າຍແບບຄ່າໄຖ່ຜົວນັ້ນເດ້. ຜົວເຮົາເວົ້າໃສ່ເຮົາ ເຮົາອອກມື້ໜ້າ ເຮົາແບບຫາເງິນຈ່າຍຄືນເຂົາເທົ່າໃດເທົ່າໃດ ຄັນເຮົາ ສົມມຸດວ່າເຮົາຢືມເງິນເຂົາເດ້ ຢາກໄປໄຖ່ຜົວນັ້ນແຫຼະ ຜົວເວົ້າໃສ່ເຮົາ ເຮົາໄຖ່ຄືນ. ແບບເຮົາເວົ້າຈັກຊິຢືມເງິນໃຜເດ້ ເຮົາວ່າອົດຢູ່ນີ້ກ່ອນ ເຮົາວ່າຖ້າຂາຍມັນປີນີ້ກ່ອນ ມັນກໍບໍ່ງາມ. ອ້າຍເນາະ ເອົາ ແລະ ຈັ່ງວ່າກັນເນາະ ແລະ ໂດຍ ຖາມຂ່າວໆເບິ່ງນະ ວ່າເປັນຈັ່ງໃດນະ. ແຕ່ວ່າເຮົາ ໃຈເຮົາຄິດຮອດກໍເຮົາອົດເອົາ ໃຫ້ຢູ່ດົນກ່ອນ. ເຮົາບໍ່ໃຫ້ອອກມາ. ກໍອັນນີ້ພີ່ນ້ອງຫຼາຍຜູ້ຫຼາຍຄົນ ທາງພີ່ນ້ອງ FC ກໍວ່າ ຖ້າມີການປຸກສ້າງຂຶ້ນໄປແລ້ວນີ້ ພີ່ນ້ອງ FC ວ່າຢ້ານ ຖ້າຜົວອອກມາແລ້ວຢ້ານທຸບພັງເພອີກຄືເກົ່ານີ້. ໂດຍ ໂອ້ຍ ມັນກະຈັກຊິເວົ້າແນວໃດແຫຼະນີ້ພີ່ນ້ອງເອີຍເນາະ. ຄືເຮົາແບບຢູ່ຜູ້ດຽວສະບາຍ ສະບາຍທັງໝົດ FC ປ້າລຸງ FC ຮັກແພງ ແລະທັງແມ່ແກ້ວກັບເອື້ອຍເຈນຮັກແພງ ນີ້ແບບເຮົາສະບາຍເດ້. ເປັນນີ້ໃດຄືມັກຄືໄຫ້ແທ້ ເປັນແບບນັ້ນບໍ່? ແບບເຮົາເວົ້າເລື່ອງຜົວນີ້ແຫຼະ ແບບຜົວບໍ່ຄິດເລີຍຢາກເຮັດວຽກເຮັດງານພ້ອມກັນນັ້ນເດ້. ແບບຢູ່ນຳຜົວກະມີແຕ່ເຮັດຜູ້ດຽວນີ້. ຜົວບອກ ເມຍບອກກໍບໍ່ໄດ້ຟັງເລີຍຄວາມນີ້. ເຮົາຄິດໃນໃຈເຮົາບອກຜົວນີ້ ໃຫ້ຜົວເປັນຄົນດີ ເຮັດພ້ອມກັນ ຄືເຮົາແບບມັກໄປນັ້ນໄປນີ້ ຢາກໄປຂາຍ ຍ້ອນຢາກໄດ້ນີ້ລະ. ລູກກໍແບບເວລາແອວນັ້ນແອວນີ້ກໍຊິໄຫ້ ໄຫ້ລູກ ແບບລູກຄືຢາກໄດ້ເກີບ ແມ່ໄປຂາຍໜໍ່ໄມ້ຊື້ເກີບໃຫ້ລູກ. ເຊີນ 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 ແບບຢາກໄດ້ນັ້ນຢາກໄດ້ນີ້ກໍຊື້ໃຫ້ລູກໄດ້. ຄັນບໍ່ໄດ້ຊື້ນີ້ແມ່ກໍນ້ອຍໃຈ ຮັກແພງລູກເດ້. ເຊີນແມ່. ເອົາເນາະ ຈັ່ງໃດກໍຈັກຊິເວົ້າແນວໃດພີ່ນ້ອງເອີຍ. ໂດຍ ກໍເຮົານີ້ກໍບໍ່ແມ່ນຜູ້ດຽວ ບ້ານອື່ນກໍຄືກັນລະ ເລື່ອງຜົວນີ້. ແຕ່ ຕ່ວ່າໃຈເຮົາຍັງຄິດຮອດຫຼາຍຢູ່ຜົວ ຮັກກໍຮັກຄືເກົ່າ ແຕ່ບໍ່ມ່ວນ ຜົວກໍບໍ່ໄດ້ຟັງເລີຍຄວາມເມຍ. ນີ້ບໍ່ມ່ວນ ອັນໜຶ່ງກໍບໍ່ຟັງ ອັນສອງກໍບໍ່ໄດ້ຢ້ານ ບໍ່ໄດ້ຢ້ານເລີຍເມຍ ມີແຕ່ຮ້າຍກັບຮ້າຍ. ເນາະ ເອົາ ອັນໃດ ອັນໃຊ້ສາລົດຈັກເຈົ້າໄປໃສແລ້ວ? ນ້ອງເຮົາເອົາໄປແລ້ວ. ນ້ອງ ນ້ອງຄົນໃດ? ນ້ອງປ່ຽນ. ນ້ອງປ່ຽນ. ໂດຍ. ເອົ້າ ໃຊ່ວ່າກຸນແຈມັນຫັກ ລາວໄປ ລາວແບບປົດເດ້ ປົດກະແຈໄປໃສ່ກະແຈໃໝ່. ອໍ ແຈເກົ່າ ເອົາໄປປ່ຽນຊະບໍ່? ໂດຍ. ເອົາ ດີແລ້ວ ໃສ່ຊິໄດ້ ໂດຍ ພໍໄດ້ມີຂີ່ເນາະ. ໂດຍ ເຮົາຢືມເງິນນ້າສາວເຮົາກ່ອນ. ເຮົາຢືມເງິນນ້າສາວເຮົາ 200,000 ປ່ຽນພວງກຸນແຈໃໝ່. ໂດຍ ເງິນເຮົາ 100,000. ເອົາ ຍັງເວົ້າ ໂອ້ ຍັງບໍ່ກິນ 50 50 ພໍດີ 50 ພໍດີເລີຍ 50 50 ຕ້ອງເອົາທາງນີ້ເປັນແບບ. ຄັນເຮົາບໍ່ໄດ້ເວົ້າເລື່ອງຜົວ ເຮົານ້ຳຕາບໍ່ໄດ້ໄຫຼ ຄືອ້າຍເຫັນລະ ເຮົາແຕ່ເກົ່າ. ຂ້າງລະ 50 ພໍດີລະ ຂ້າງລະ 50. ບໍ່ ກໍປົກກະຕິແຫຼະເນາະ. ໂດຍ ຜົວໃຜຜົວມັນ ກໍເຂົ້າໃຈນະ ທຸກເລື່ອງທຸກລາວເນາະ. ໂດຍ. ເລື່ອງລາວ. ແຕ່ດຽວນີ້ຜົວເຮົາວ່າອອກເທື່ອໜ້າບໍ່ໄດ້ເຮັດອີກ ຜົວເຮົາເວົ້າໃສ່ເຮົາ. ຂໍໂທດຂໍອະໄພຫຼາຍໆ ຜົວເຮົາເວົ້າ ກໍເຮົາເວົ້າໃສ່ຜົວເຮົາແບບນີ້ ຍັງຜົວເຮົາແບບຍັງຢູ່ລຳບາກເດ້ ເວົ້າແບບໃດກໍເວົ້າ. ບັດອອກມາກໍເປັນຄືເກົ່າອີກ ເຮົາຍັງຄິດຫຼາຍ. ເປັນຄືເກົ່ານີ້ກໍລຳບາກແລ້ວຊຸມເຈົ້າ. ໂດຍ. ຄືແຕ່ເກົ່າອ້າຍເຫັນລະ ນ້ອງ ໄປໃສກໍບໍ່ໄດ້. ຄືແຕ່ເກົ່າຍັງໄດ້ລູກຜູ້ໜຶ່ງນະ ນ້ອງຄອນນັ້ນ. ເຮົາຢາກເຮັດໄຮ່ ຜົວເຮົາເວົ້າ ຜົວເຮົາເວົ້າໃສ່ເຮົາ ເຈົ້າໂງ່ ຢາກເຮັດໄຮ່ ຢູ່ຊື່ໆກໍບໍ່ຢາກ ຜົວເຮົາເວົ້າ. ບໍ່ແມ່ນເຮົາໂງ່ ເຮົາເວົ້າ. ເຮົາຢາກເຮັດໄຮ່ ຕັ້ງໃຈລ້ຽງລູກ ເຮົາເວົ້າ. ບໍ່ໄດ້ເຮັດໄຮ່ ຈັກຊິລູກໃຫ້ກິນຫຍັງ ໃຫ້ລູກກິນຫຍັງ ໃຫ້ແຕ່ລູກກິນກ້ວຍກໍບໍ່ອີ່ມ. ເວົ້າເຮົາໃສ່ຄົນໃນບ້ານ ກໍຄົນໃນບ້ານເຮົາເວົ້າ ເຈົ້າໂງ່ ຜົວບໍ່ໃຫ້ເຮັດກໍຢ່າ ຢູ່ເຮືອນວ່າ. ເຮົາເວົ້າ ບໍ່ ເຮົາຢາກເຮັດລະ ຢູ່ເຮືອນຊິບໍ່ມີຫຍັງ. ຄັນໄປເຮັດນັ້ນເຮັດນີ້ກໍໄຄໆແດ່ ຈຶ່ງໄດ້ແນວກິນ. ຄັນບໍ່ໄດ້ເຮັດນີ້ກໍບໍ່ໄດ້ເລີຍ. ກໍແບບຜົວເຮົາບໍ່ໄດ້ໄປໃສເດ້. ຄືແຕ່ເກົ່ານີ້ ເຂົາຂາຍໜໍ່ໄມ້ ກໍເຮົາຢູ່ເຮືອນກໍໄຫ້ ຢູ່ເຮືອນກໍບໍ່ໄດ້ກິນຫຍັງ. ຄືແຕ່ເກົ່າຍັງ FC ປ້າລຸງຍັງບໍ່ໄດ້ເບິ່ງເດ້ ຍັງບໍ່ໄດ້ຮູ້ຈັກກັນ. ເຮົາທຸກແຮງ ນ້ຳເຮົາ ນ້ຳຕາໄຫຼຕະຫຼອດເລີຍ. ເຮົາດີໃຈແຮງແລ້ວ ແບບມີ FC ປ້າລຸງຊ່ອຍ ກະທັງແມ່ແກ້ວກັບເອື້ອຍເຈນ ແລະທັງແມ່ແອນເຮັດຫ້ອງນ້ຳແດ່. ນ້ອງດີໃຈແຮງແລ້ວ ສະບາຍແດ່ໜ້ອຍໜຶ່ງ. ແຕ່ມີແຕ່ຄິດຜົວອອກມື້ໜ້າແຫຼະ ນ້ອງໃຈນ້ອງ. ເຮົາກໍຢ່າພໍຕັດສິນໃຈເນາະ ເພາະວ່າ ໂດຍ ມັນມອງບໍ່ເຫັນ ມອງບໍ່ເຫັນ ໃດມັນຊິເກີດ ມັນກໍຕ້ອງເກີດ ຄືເວົ້າຫັ້ນແຫຼະເນາະ. ຮຽບຮ້ອຍ. ເອົາ ຖາມທາງຊ່າງຢູ່ຫາ ເພິ່ນບໍ່ກິນເຂົ້າບໍ່? ຢູ່ທ່ຽງເລີຍເດ້ ເຂົ້າກິນນ້ຳເນາະ. ເອົາ ພໍແລ້ວເນາະ ໂດຍ ຖາມແລ້ວກໍມີແຕ່ໄຫ້ພີ່ນ້ອງ ໂອ້ຍ. ນ້ອງຢູ່ກະເບິ່ງຊ່າງເຮັດເຮືອນນີ້ແຫຼະ ເຮັດແບບ ໃຫ້ຊ່າງກິນເຂົ້າ ນີ້ແຫຼະເນາະ ເລື່ອງທີສອງ. ໄມ້ແປ້ນນະ. ໄປ ຊ່າງແລະນ້ອງອອນເດີ. ໂດຍ. ໃຫ້ຊ່າງເພິ່ນກິນເຂົ້າກິນນ້ຳເນາະ. ໂດຍ. ໄປວຽກໃໝ່ກ່ອນເນາະ. ຂອບຄຸນອ້າຍຫຼາຍໆເດີ ທີ່ອ້າຍສຸບຊ່ອຍເປັນສະພານບຸນໃຫ້. ຂໍໃຫ້ອ້າຍສຸຂະພາບຮ່າງກາຍແຂງແຮງ ທັງໝົດຄອບຄົວອ້າຍ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ເທວະດາຮັກແພງຫຼາຍໆ ຂໍໃຫ້ມີຄວາມສຸກຄວາມຈະເລີນ ຂໍໃຫ້ມີກິນມີໃຊ້ເດີ ທັງໝົດຄອບຄົວອ້າຍເດີ ສາທຸ ແລະ ທັງແມ່ແກ້ວກັບເອື້ອຍເຈນ ແລະ ຂອບຄຸນຂອບບຸນຫຼາຍໆເດີ ແລະ ທັງແມ່ແອນນຳ ທີ່ຊ່ອຍຫ້ອງນ້ຳ ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ທັງໝົດຄອບຄົວ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍທັງໃຈເດີ ສາທຸ. ໂອເຄເນາະ. ໂດຍ. ໄປແຫຼະພີ່ນ້ອງ ເປັນໃດເນາະ ໄປ ກໍມີແຕ່ວ່າອັນແຫຼະພີ່ນ້ອງ ລໍສັງກະສີມາ ແລ້ວກະອັນນີ້ກໍເປັນຊ່ວງບ່າຍ 2 ບ່າຍ 3 ແລ້ວກໍຊ່ວງຕອນແລງ ເຮົາຈັ່ງມາອັບເດດເບິ່ງນຳກັນອີກຮອບໜຶ່ງເນາະ. ກຳລັງເຂົ້າ ເຂົ້າຢູ່ ເຂົ້າຊິຍົວ ແລ້ວກໍແມ່ນໝູ ແລ້ວກໍງາມແລ້ວພີ່ນ້ອງເນາະ. ໄປເນາະ ບໍ່ຊຽງຂໍໂຕໄປວຽກໝ່ອງໃໝ່ຕໍ່ອີກກ່ອນເນາະພີ່ນ້ອງເນາະ. ດຽວຊ່ວງຕອນແລງໆ ຈັ່ງມາຢ້ຽມຢາມຖາມຂ່າວນຳກັນອີກເນາະພີ່ນ້ອງເນາະ. ຫັນໄປທາງນັ້ນກໍພະລັກນ້ອຍເຮົາບໍ່ໄດ້ໄປຊ້ຳນະ ຊ່ວງແລງໆ ພຸ້ນແຫຼະພີ່ນ້ອງ ຈັ່ງຊິເຂົ້າໄປຢ້ຽມຢາມຖາມຂ່າວ. ໄປເນາະ ລາພີ່ລານ້ອງຄືເກົ່າຄືເດີມເດີພີ່ນ້ອງເດີເນາະ ເບິດສຸຂູສຸຄົນເນາະ ສະບາຍດີເນາະ.